ລຳເລື່ອງພີ່ນ້ອງ ຈົນແຈ້ງກ່ອງປ່ອງຂະໜາດເລີຍ ຢູ່ໜ້າເຮືອນ ມີຮ້ານໝໍລຳຢູ່ໜ້າເຮືອນເລີຍພີ່ນ້ອງ. ໂອ້ ກາບທັກທາຍສະບາຍດີຕອນຍາມເຊົ້າໆເນາະພີ່ນ້ອງເນາະ. ຫາເກັບເງິນ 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 ຫາເກັບຂະຫຍະພຸ້ນ ຂາກໍໂຕນຢູ່ ເບິ່ງສະພາບພີ່ນ້ອງ ຂະຫຍະກໍກອງພູນຢູ່. ຊິມາເວົ້າວ່າຫາເລາະເກັບເງິນຢູ່ເນາະ ຜູ້ໃດຊິມາຖິ້ມເງິນ. ເມື່ອຄືນນີ້ເສຍບໍ່ໜ້າຮ້ານບໍ່? ບໍ່ເສຍ ເບິ່ງເລິກບໍ່ຄືນນີ້? 12 ໂມງກາງຄືນ ແຕ່ນ້ອງວີພັດອັນ ຈັກຊຸມຍ່າ ຈັກແມ່ຕຸ້ຍເມືອເຫິງປານໃດ. ອອກມາຕອນຕີ 4 ນັ້ນກະເມືອວົນແລ້ວ ໃກ້ຊິຈົບແລ້ວນີ້ເນາະ. ເລື່ອງຫຍັງຕິ? ເລື່ອງຫຍັງບໍ່ຮູ້. ນັ່ງເບິ່ງລຳເລື່ອງ. ບໍ່ໃສ່ ໂອເຄ ຮູ້ເລື່ອງເຂົ້າຄັກແລ້ວ ຫົວແອັກຢູ່. ແມ່ ແມ່ ແມ່ໃຫຍ່ມັນເປັນຫຍັງ? ແມ່ ແມ່ ໂອ້ຍ ປະກາບເຄີຍມາຈອບ ມາເດີ ມາຕາຍຈົງໂກຍ ລູກຫຼານ ໃຫຍ່ເຮົາຕາຍແລ້ວບໍ່? ລະລູກແມ່ເອີຍ ປະກາບມາສູ່ບ້ານ ມານດາແກ້ວກະເລົ່າຕາຍ ເພິ່ນຫົວຂຶ້ນລະບັດນີ້. ແມ່ຊິວ່າບໍ່ເດີ ຂະໜາດແມ່ບໍ່ຄື ມາເບິ່ງຕອນເຊົ້ານີ້ເນາະ ແມ່ ຕື່ນກັນວ່າ ໂອ້ຍເດ້ນ້ອງ ສ້າງໄປເລີຍ ຄັນໄປລາວ ບໍ່ຫ່ວງນຳກະລາເລີດອຍ ເປັນຊອຍ ຄອຍຫ່ວງຫຼາຍເດ້ ຫ່ວງນຳບູຕາລາງ ບໍ່ຄືນມາຄັນບ້ານເກົ່າເນາະແມ່ເນາະ. ໂອ້ຍເດ້ນ້ອງ ອົດເອົາ ອົດເອົາ ບໍ່ຕ້ອງໄຫ້ຕ້ອງໂສກ. ລູກຫຼານ ແມ່ເອີຍ ສາລະພັດເນາະ ສູ່ຂໍລຳຄິດແລ້ວກໍເບິ່ງແຍງ ລູກຫຼານ ຢ່າໄຫ້ຫຼາຍ. ໄປຫາເລາະເກັບເງິນ ຫາເລາະເກັບເງິນ ຫາເລາະເກັບເງິນ ຜູ້ຂາກໍໂຕນຢູ່ພຸ້ນນະ. ຕອນຫົວແລງກໍຄົນຫຼາຍຫຼາຍ ພີ່ນ້ອງເອີຍ ຕອນຫົວແລງນະ ເຕັມເບິດເລີນວັດນີ້ ເຂົ້າຈົນບໍ່ໄດ້ພຸ້ນແຫຼະ. ກ່ອນຊິແຈ້ງມາແລ້ວກໍ ໂອ້ ສູ້ຂະໜາດ ໂອ້ ນັ່ງກະມຸກກະມຸກຢູ່ທາງພີ້ກະ ຂະຫຍະຂະໜາດເນາະ ພີ່ນ້ອງເນາະ. ປາດເທີ ບໍ່ເກັບຮັກສາຄວາມສະອາດໃຫ້ກັນເລີຍເນາະ ແມ່ຄ້າຊາວຂາຍ ພີ່ນ້ອງເອີຍ. ຈັກຂີ້ເຫຍື້ອຂີ້ຫຍັງເພິ່ນກໍບໍ່ໄດ້ຈູດເລີຍ. ອ້າວ ຢ່າພ້າວເມືອເດີ ຢ່າພ້າວເມືອ ຢ່າພ້າວເມືອ ຖືສາດຈະລໍຢູ່ ນັ່ງ ນັ່ງ ໃຫ້ມັນຈົບ. ລຳເລື່ອງ ລຳເລື່ອງຫຍັງ ເລື່ອງຫຍັງອັນນີ້? ອ້າວ ນັກວ່າເມື່ອຄືນວ່າບໍ່ຈັກຢູ່. ເອົາແລ້ວ ນັ່ງເບິ່ງເບິດຄືນຍັງບໍ່ຮູ້ຈັກວ່າເພິ່ນເລື່ອງ ລຳເລື່ອງໃດຢູ່ເນາະ. ເສຍຂະເຈົ້າຈັ່ງໃດ ເຮົາກໍບວດໃຫ້ເພິ່ນ. ຄັກແນ່ດີເນາະ. ບໍ່ຕ້ອງໄຫ້ຕ້ອງຮ້ອງດອກ. ມ່ໃຫຍ່ເຮົານະໄປສະບາຍແຕ່ໃດຜູ້ບ່າວ. ເງິນຢູ່ ໂອ້ຍເດ້ເນາະ ບຸນນຳເອີຍ ບຸນນຳຄືນສູ່ບ້ານ ເກດທີ່ນາພູມສັນຖານ ໃກ້ມາເຖິງນ້ອງເຮືອນຊາຍ ດັ່ງໃຈກໍມີ ດີ ແມ່ເປິງເອີຍ ໄປບອກ ໄປຂໍອາຈານ ໄປບອກຜູ້ ລະແມ່ນາງໄພເດ້ ໂອ້ຍນ້ອຍ ຢູ່ໃນເຮືອນ ຫາສົມໄປເດີບັກແກ່ເດີ ຢູ່ ໂອ້ຍເດ້ເນາະ ຄືຈັ່ງສຽງລູກແກ່ນໄພ ຄືຈັ່ງສຽງເມຍບາງອາດ ບຸນນຳກະມາ ປ້າ ອ້າຍ ອີ່ແມ່ເປັນຈັ່ງໃດ ອີ່ແມ່ຢູ່ດີມີແຮງບໍ່ປ້າ? ແມ່ມຶງຕາຍ. ປ້າ ເຈົ້າເວົ້າອີ່ຫຍັງອອກມາ? ເຈົ້າເວົ້າມັນເປັນລາງ ມັນບໍ່ດີເດ້ ຂອບໃຈຫຼາຍໆ ດາວອນ ລູກຫຼານ ໃຈເດີ ແມ່ນຜູ້ໃດມາລູກ? ຜູ້ເຖົ້າຜູ້ແກ່ເພິ່ນກໍມັກເບິ່ງແນວນີ້ເນາະ ພີ່ນ້ອງເນາະ. ຄືນນີ້ມານັ່ງເບິ່ງຮອດທ່ຽງຄືນ ພີ່ນ້ອງເອີຍ ຕອນຫົວແລງນີ້ເຂົ້າບໍ່ໄດ້ເລີຍ. ລົດໄຖນີ້ກໍຈະມາຈາກບ້ານອື່ນ ພີ່ນ້ອງເອີຍ ລົດໄຖ. ຄືນນີ້ນັ່ງເບິ່ງຢູ່ເຮືອນເນາະ ພີ່ນ້ອງ. ມື້ຄືນນີ້ແມ່ນ້ອງວິວບໍ່ໄດ້ລົງມາ ຫາເລາະເກັບເງິນ ຫາເລາະເກັບເງິນ. ຈູດເຜົາເລີຍ. ບັກຫຼ້າ ພໍ່ມຶງມາອະໄລ? ໂອ້ຍ ພໍ່ເອີຍ ບັກເອີຍ ບຸນຕາ ມາໜ້ອຍ. ຄືນນີ້ນັ່ງນອນເບິ່ງຢູ່ນີ້ເຕັມເລີຍ ພີ່ນ້ອງເອີຍ. ແມ່ຕົງແມ່ຕຸ້ຍກໍມາຢູ່ນີ້ເລີຍມື້ຄືນນີ້ ມາຊ້ຳເຊົ້າເອີຍ ມາລັດເອົາຕອນຈົບພໍເຮົາເລີຍ ບໍ່ຮູ້ເລື່ອງ. ໄປຖາມປ້າວ່າ ປ້າ ເພິ່ນເລື່ອງຫຍັງ ເພິ່ນຮ້ອງເລື່ອງຫຍັງ? ຈັກລາວວ່າ ຂະໜາດລາວນັ່ງເບິ່ງເມື່ອຄືນ ລາວຍັງເວົ້າບໍ່ຮູ້ເລື່ອງຢູ່ ຈັກເພິ່ນຮ້ອງເລື່ອງຫຍັງ ຈັກເພິ່ນຮ້ອງລຳເລື່ອງເລື່ອງຫຍັງ. ວ່າ ອ້າວ ຂະໜາດປ້ານັ່ງເບິ່ງເມື່ອຄືນຍັງບໍ່ຮູ້ຢູ່ວ່າ ເຮົາມາຊ້ຳເຊົ້າ ເຮົາຊິຮູ້ບໍ່ວ່າເພິ່ນຮ້ອງເລື່ອງຫຍັງ ລຳເລື່ອງຫຍັງ? ບໍ່ມີຄົນສາທິດໄປນຳ ນ້ຳຕາຈະອອກບໍ່ໄດ້ ເນາະ ຍັງມີຄົນໄຫ້ນຳແລ້ວກໍບໍ່ຈັກ. ອັນປ້າເບິ່ງຕົວຫຼານ ໄປເບິ່ງເອົາເອງພໍ່ມຶງ. ເນາະ ມ່ວນກໍມ່ວນ ພີ່ນ້ອງເອີຍ. ອີ່ພໍ່ ໜາວມື້ນີ້ ອີ່ພໍ່ເປັນຫຍັງຄືມາສະພາບແບບນີ້? ຈ້າງໝໍລຳເລື່ອງມາ ພີ່ນ້ອງເອີຍ ເກັບເງິນກັນເນາະ ພີ່ນ້ອງເນາະ ເກັບເງິນກັນ ແຕ່ລະເຮືອນ ແຕ່ລະເຮືອນ ພີ່ນ້ອງເອີຍ ແລ້ວກະໄປຈ້າງໝໍລຳເລື່ອງມາ. ໂອ້ ໂອ້ ແຕ່ບໍ່ ອີ່ແມ່ ອີ່ແມ່ເປັນແບບນີ້ ແມ່ບໍ່ຫັນໃຈ ອີ່ແມ່ລາວເຈັບປ່ວຍໄຂ້ ຫຼືບໍ່ສະບາຍ ໄຂ້ບໍ່ສວງ ບໍ່ໄດ້ບໍ່ ເອົາແມ່ເດີ. ຜູ້ຢືນເບິ່ງ ຜູ້ຢືນເບິ່ງຢູ່ນີ້ກໍທົນຂະໜາດເນາະ ຜູ້ຢືນເບິ່ງຢູ່ນີ້ກໍເນາະ ກະປັບຢູ່ໄດ໋ພີ່ນ້ອງ ຢູ່ກຳແພງນີ້ກະ ມື້ຄືນນີ້ນະ ຈົນແຈ້ງນີ້ນະ ຍັງຢືນຢູ່ ທົນຂະໜາດເລີຍ. ເປັນຫຍັງທີ່ເຈົ້າບໍ່ກັບຄືນມາເບິ່ງມາແຍງລາວແດ່? ເທື່ອໄດ້ຈົບເລື່ອງກໍຄືຜູ້ເມືອກໍມີເອີຍ ເທື່ອໄດ້ຈົບເລື່ອງກໍຄືຜູ້ເມືອກໍມີ. ແຈ້ງແລ້ວເມືອແລ້ວບໍ່ຊະ? ວ່າຖ້າເບິ່ງກ່ອນນະ ແຈ້ງໃຫ້ເມືອໂລດບໍ່ຊະເນາະ. ເຈົ້າເມືອຊະ ເຮືອນຫຼັງນີ້ເປັນເຮືອນຫຼັງນ້ອຍ ເປັນເຮືອນຄົນທຸກຄົນຍາກ. ອ້າຍກັບມາເຮັດຫຍັງ? ເປັນຫຍັງອ້າຍຈຶ່ງບໍ່ຢູ່ນຳຄົນຮັ່ງຄົນມີອ້າຍ? ໂອ້ຍ ບຸນນຳເອີຍ ພໍຮູ້ໄດ້ ບອກວ່າແມວຕາຍ ດາວອນເອີຍ ອ້າຍນີ້ເນາະ ແທບຊິວາຍຊີວິດ. ນ້ອງແກ້ວ ຄືນມາສາແກ້ວອີ່ແມ່ ແກ້ວອີ່ແມ່ ແມ່ຄືນມາບອກກັບລູກກ່ອນແດ່ ກຽດລູກ ແມ່ຕາຍແລ້ວ ໂອ້ຍ ດ່າບໍ່ໄດ້ ອົດຫົວ ລາວອົດຫົວບໍ່ໄດ້ ຂໍໂທດນ້ອງເອີຍ ທຸກສິ່ງຢ່າງເຄີຍທຳໄປ ຍ້ອນຫຼົງໄຫຼນຳຄວາມນີ້ ອ້າຍຈຶ່ງໄປເລີກນໍແນວນີ້ ຕົ້ນໄມ້ນີ້ບັງເນາະເຮີ້ຍເນາະ. ໂອ້ຍ ເສຍຫຼາຍວ່າ ເສຍຫຼາຍຕົ້ນໄມ້ນີ້ບັງນີ້ ຄຳໃດໄດ້ ອະດີລໍໂດຍບ້ານເຮົາເນາະ ຕ້ອງສູ້ດີໄດ໋ພຸ້ນນະ ນັ່ງເບິ່ງອະດີລໍ. ຜູ້ມັກເນາະ ຜູ້ເຖົ້າເພິ່ນ ນັ່ງເບິ່ງຄັກຊ້ຳ. ອ້າວ ແມ່ລາວຕາຍແລ້ວຕິ? ອ້າວ ກັບມາບັດນີ້ ເພາະວ່ານອນຕາຍເດ້. ອໍ ແມ່ຍ່າລາວຕາຍ ແມ່ຍ່າບໍ່ຄືແມ່ລາວແທ້ໆເອີຍ. ທ້າຍຄືນນີ້ໂຕກໍເບິ່ງ ເບິ່ງເຄິ່ງໜຶ່ງ ເບິ່ງເຂົາເຕັ້ນເດ້ ເພິ່ນຍັງບໍ່ທັນໄດ້ເຂົ້າເລື່ອງເລີຍ. ຄັກແລ້ວແມ່ນບໍ່? ມື້ຄືນນີ້ເພິ່ນລຳ ເພິ່ນລຳ ເພິ່ນກໍ 12 ໂມງແລ້ວມື້ຄືນນີ້ເນາະ ເພື່ອເພິ່ນຊິໄດ້ລຳ ພີ່ນ້ອງເອີຍ. ແຕ່ຫົວແລງເພິ່ນກໍເຊຍໜ້າຮ້ານຊະກ່ອນ ພໍຮອບເລິກໆ ເພື່ອເພິ່ນຊິລຳກໍ ໂອ້ ຢູ່ນອນເຕີບ. ໄປບວດ ບັດນີ້ເດີ ໄປບວດແທນຄຸນແມ່ອັນນີ້ແຫຼະ ຄືວ່າ ອໍ ແມ່ເພິ່ນ ແມ່ເພິ່ນຕາຍ. ອັນນີ້ແມ່ກໍບອກລືມ ເຂົາລືມແມ່ ລືມລູກ ລືມເມຍ ສຸດທ້າຍເປັນຈັ່ງໃດລະ? ແລ່ນນຳຜີໃຫຍ່ ສຸດທ້າຍກໍບໍ່ມີຜີເກົ່າຫັ້ນລະ. ເອົາ ບາດນີ້ພາກັນບວດ ຈົບແລ້ວບໍ່ບາດນີ້ເອີຍ? ເອົາ ຢືດເສັ້ນຢືດສາຍອອກຈາກກັນເນາະ. ເອົາ ຈານອາລົມດີ ເອົາ ເປັນ ເອົາ ເອົາ ຂຶ້ນມາ ຂຶ້ນມາ. ອ້າວ ຍາວບໍ່ຈົບບາດນີ້ເນາະ. ໂອ້ ຕົກລົງ ຕົກລົງຄືເລື່ອງຫຍັງ? ບໍ່ຮູ້ ຂ້ອຍກໍນັ່ງເບິ່ງຄົນງາມຄົນມ່ວນບໍ? ຂຶ້ນມາ ຂຶ້ນມາເດີ. ເສຍລະຮ້ານບາດນີ້ພີ່ນ້ອງ. ພິເສດ ພິເສດເດີ ໄປເອົາເສຍລະຮ້ານກ່ອນພຸ້ນ. ຢູ່ດີມີແຮງເດີ ໃຫ້ບ້ານໃຫ້ຍືນອາຍຸ ຢ່າເຈັບຢ່າໄຂ້ຢ່າຈົນເດີ ເສຍດາຍອ້າຍເອົາເມຍກ່ອນ ມາພໍງາມງອນ ຕອນອ້າຍ ເມືອແລ້ວກໍຍັງແນມຫຼັງຢູ່ພີ່ນ້ອງເອີຍ ເມືອແດ່ຍັງມ່ວນຢູ່ເພິ່ນວ່າເນາະ ຖອຍໜ້າຖອຍຫຼັງຢູ່ ອີສານບ້ານເຮົານີ້ເດີອາຈານ ຫອບເສື້ອຫອບສາດ. ຍັງບໍ່ເມືອອີກເດ້. ແລ້ວພີ່ນ້ອງເນາະ ຄລິບນີ້ກໍປະມານສ່ຳນີ້ແຫຼະພີ່ນ້ອງເອີຍ ດຽວພໍ້ກັນໃນຄລິບຕໍ່ໄປເດີພີ່ນ້ອງເນາະ. ແມ່ນ້ອງບີວ່າຊິໄປປັດປ່ວງປັດປາງລ້າງບ້ານມື້ນີ້ພີ່ນ້ອງເອີຍ ມ່ວນຂະໜາດມື້ນີ້ກະເນາະພີ່ນ້ອງ ມື້ສຸດທ້າຍເນາະພີ່ນ້ອງເນາະ ມື້ນີ້ເນາະ ມື້ນີ້ກະມື້ສຸດທ້າຍ ມື້ປັດປ່ວງປັດປາງ ຫຼືວ່າມື້ລ້າງບ້ານກະແມ່ນເນາະພີ່ນ້ອງ ປັດອອກແນວມັນບໍ່ດີ ແຫ່ໄປຕາມກາງໝູ່ບ້ານ. ພີ່ນ້ອງເອີຍ ຄລິບນີ້ກະປະມານສ່ຳນີ້ແຫຼະເດີເນາະພີ່ນ້ອງເນາະ ດຽວພໍ້ກັນໃນຄລິບຕໍ່ໄປ. ຄລິບນີ້ກະແມ່ນ້ອງບີໄປແລ້ວພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີ ສະບາຍດີເບິດຄູ່ທຸກຄົນ.